ມື້ນີ້ມາເມືອງ ດຽວນີ້ຮອດນາປົງ ຂີ່ລົດຕູ້ນອນນີ້ມາ ເພື່ອຊິໄປຮອດຄົງເຊໂດນ ຮອດຄົງເຊໂດນແລ້ວຈັ່ງຊິຖີບເມືອສະຫວັນ. ໃກ້ແລ້ວ ລົດຕູ້ນອນ ເສຍຄ່າລົດ 120 ພັນ. ເຮົາຮອດນາປົງ ຮອດຄົງເຊໂດນ ນາປົງ ເມືອສະຫວັນ 170 ກວ່າຫຼັກ ກະຮອດສະຫວັນ ກະຮອດສະຫວັນປະມານ 3 3 4. ອາກາດກະແດດ ນາປົງ ຖ້າວ່າຊິໄປລົງຄົງເຊໂດນບໍ່ໄດ້ ເພາະວ່າເຂົາຖ້າຄົນຢູ່ຫັ້ນເບິດ 3 ຫຼັກ 4 ຫຼັກ ແລ້ວນາປົງມາໄດ້ 3 ຫຼັກ ລົດຫຼາຍ ລົດຫຼາຍ ຍັງ 170 ຫຼັກ ສະຫວັນ. ດຽວນີ້ 8 ໂມງ 10 ມາຮອດຫຼັກ 104 149 ເອີ 142 ບ້ານໂພນຊາຍ. ໂອ້ຍ ເລີ່ມແດດ ທັງແດດ ທັງຮ້ອນ ທັງລົມຕ້ານ ແດດແລ້ວຍັງບໍ່ແລ້ວ ລົມຕ້ານອີກ ຮ້ອນອີກ. ໂອ້ ຍັງ 142 ຫຼັກ ຫາກໍໄດ້ 20 ປາຍຫຼັກ ທາງແວ່ບ້ານໜອງແວງ ຮອດບ້ານລະຄອນສີ ຍັງອີກ 131 ຫຼັກ. ວັນໃກ້ຊິຮອດປາກຕາພານແລ້ວເດ້. ຮອດແດດລົມຄ້ອຍ ເປັນຄ້ອຍຈັບຊິບໍ່ໄດ້. 9 ໂມງເຄິ່ງຮອດປາກຕາພານ. ທາງໄປປາກຕາພານເຂົ້າໄປ 19 ຫຼັກ ຄ່ຳແລງ. ອັນເມືອສະຫວັນ ຍັງອີກ 115 ຫຼື 16 ຫຼັກນີ້ແຫຼະ. ແດດຮ້ອນ ລົມ ໂອ້ ຈັກຝົນຊິມານຳອີກບໍ່. ນີ້ ລົງຄ້ອຍປາກຕາພານແລ້ວ. ບາດນີ້ໄປເຊບັງຫຽງ. ດຽວນີ້ 10 ໂມງ 10 10 ໂມງເຄິ່ງມາຮອດຂົວເຊບັງຫຽງ. ຍັງອີກ 96 ຫຼັກ ເຊບັງຫຽງ. ດຽວນີ້ມາຮອດໃກ້ຊິຮອດປາກຊ່ອງ ຍັງອີກ 8 ຫຼັກ. ມາແວ່ຊື້ຮ້ານນ້ຳຢູ່ໃກ້ໆນີ້ ເປັບຊີ ຕື່ມເປັບຊີຫຼາຍໆ. 12 ໂມງ ມາຮອດເມືອງປາກຊ່ອງ. ໂອ້ ຕະ ໜັກຂະໜາດ ທັງແດດທັງຮ້ອນ. 12 ໂມງ ຮ້ອນ ລົມຕ້ານ ເມື່ອຍ ໂອ້ ແລ່ນບໍ່ໄດ້ເລີຍ. ເມືອງປາກຊ່ອງ 12 ໂມງເຄິ່ງ ຍັງອີກ 55 ຫຼັກ. ອອກຈາກປາກຊ່ອງມາໄດ້ 10 ກວ່າຫຼັກ. ບ້ານໝາກກຸງ ໜອງກຸງ ອີກ 55 ຫຼັກ. ຕະ ຮ້ອນ ແດດ ລົມ ຄ້ອຍ. ທາງນີ້ຍາກຂະໜາດເລີຍ ທາງໄປປາກເຊ ບໍ່ຄືທາງໄປພະລານ. ນີ້ 50 ຫຼັກ ຮອດສະຫວັນ. ບໍ່ລອດ ຮ້ອນ ຮ້ອນ ເມື່ອຍ ລົມ ຄ້ອຍ. ໂອ້ຍ ມີແຕ່ແນວຕ້ານໝົດ. ນອນຢູ່ສາລາ ຫຼັກ 50 ນີ້ 20 ຫຼັກ ຈະເຖິງຫຼັກ 35 ໃກ້ເຖິງທາດໂພນແລ້ວ. ທັງປວດຂາ ທັງລົມ ທັງຫຍັງ ໄປບໍ່ລອດ. ພັກຈັກ 15 ນາທີ. ອ້າຍ ຫາກັນມາອອກໄປ. ດຽວນີ້ໂມງເຄິ່ງ ມາຮອດທາດໂພນ ທາງແວ່ທາດໂພນ. ຍັງອີກ 56 ຫຼັກຈະຮອດສະຫວັນ. ໂອ້ ບໍ່ລອດ ບໍ່ລອດ ເມື່ອຍແຮງ. ທາດໂພນ ແດດແດ່ ຮ້ອນ ລົມ ແລ້ວກະຫົນທາງກໍບໍ່ດີ. ໂອ້ຍ ມີແຕ່ຄ້ອຍ ທາງກໍຫຍາບ ແລ່ນຍາກ. ໂອ້ຍ ບໍ່ເຄີຍເຫັນທາງຍາກປານນີ້ຈັກເທື່ອ. 2 ໂມງມາຮອດຕະຫຼາດບ້ານດົງ 40 ຫຼັກ. ແດດ ມາແວ່ຊື້ນ້ຳອ້ອຍອີກຢູ່ຕະຫຼາດບ້ານດົງ ຈອກໜຶ່ງ 10 ພັນເດີ ດຽວນີ້ ຢູ່ຕະຫຼາດບ້ານດົງ. ໂອ້ຍ ມັນແດດ ມັນຮ້ອນ ທຸກ 20 ຫຼັກໄດ້ເຕີມນ້ຳຕະຫຼອດ ຕະຫຼອດ ຮ້ອນ. 2 ໂມງ 15 ມາຮອດບ້ານຫຼັກ 35. ຈະຮອດຫຼັກ 35 ຕ້ອງແວ່ຊື້ນ້ຳອີກກ່ອນ ບໍ່ລອດ. ຕ້ອງແວ່ເຕີມນ້ຳຢູ່ຫຼັກ 35 ບໍ່ຕື່ມແກ້ວໜຶ່ງ ນ້ຳແກ້ວໃຫຍ່ບໍ່ພໍຈັກສ່ຳ. ມາສອນ ເຕີມຢູ່ ປຕທ 15 ພັນ. ຮອດບ້ານຄຳຊັນ ຍັງອີກ 25 ຫຼັກ ຮອດສະຫວັນ. ເບິ່ງນ້ຳນີ້ກິນ ກະຕຸກໃຫຍ່ນີ້ຈົນບໍ່ຢາກພໍ ນ້ຳສອງແກ້ວ ສາມແກ້ວ. ຍັງອີກ 25 ຫຼັກ ແດດພິລຶກພິລັກ. ຍັງອີກ 25 ຫຼັກ ບຸນແຕ່ມີນ້ຳກິນ. 3 ໂມງ 15 ມາຮອດບ້ານຫ້ວຍ ຍັງອີກ 14 ຫຼັກ 14 ຫຼັກ. ກາຍທາງແຍກບ້ານຫ້ວຍແລ້ວ ບາດນີ້ແມ່ນປາກຊອກ. 3 ໂມງເຄິ່ງ ມາຮອດປາກຊອກ ຍັງອີກ 8 ຫຼັກເຖິງສະຫວັນ. ຮອດປາກຊອກເລີຍເດ້ ຍັງອີກ 8 ຫຼັກ. ຕະ ພິລຶກພິລຶກ ຫົນທາງ ທັງແດດທັງຮ້ອນ ຄ່ອຍ ຍາກສຸດໆເລີຍທາງ ໜັກ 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 ປວດເບິດ. 4 ໂມງຍັງ 15 ມາຮອດທາງແຍກໄປມະຫາວິທະຍາໄລ. 4 ໂມງຍັງ 15 700 ແມັດ ມະຫາວິທະຍາໄລ. ຕັດມາທາງອັນໜຶ່ງ ທາງພິດພາສາ ແຕ່ວ່າຕອນນີ້ເມືອເຮືອນອີກ 6 ຫຼັກ 8 ຫຼັກນີ້ແຫຼະ. ແມ່ນ ຊິປະມານ 4 ໂມງເນາະ 4 ໂມງຍັງ 5 ມາຮອດພິດພາສາຫຼວງ ແຍກເດີ່ນຍົນ ພິດພາສາຫຼວງ. ໄດ້ 5 ຫຼັກເຖິງເຮືອນ ພິດພາສາ. 4 ໂມງຍັງ 5 ມາຮອດອະນຸສອນພະທາດໄກສອນ ຢູ່ເສັ້ນອັນໜຶ່ງ. ອັນນີ້ໂຮງຮຽນເອຊຽນ ໂງ່ຢູ່ວົງວຽນນີ້ແຫຼະ ຈັ່ງວ່າເຮືອນເຮົາ. ໂອ້ 4-5 ຫຼັກນີ້ແຫຼະ. 4 ໂມງຕົງມາຮອດສະຫວັນໄອເຕັກ ສະຫວັນໄອເຕັກ ອີກ 100 ແມັດ ຕ້ອງໂງ່ເຂົ້າເຮືອນເຮົາ ກູ້ໄພ. 4 ໂມງ ແຕ່ 7 ໂມງຮອດ 4 ໂມງ 4 ໂມງ 10 ມາຮອດເຮືອນ 182 ຫຼັກ 180 ຫຼັກ. ໂອ້ໂຫ 4 ໂມງ 10 ແຕ່ 7 ໂມງມາເຖິງ ມາຮອດເຮືອນ ເປັນໃຈຂາດເລີຍ. ໂອ້ ທາງຍາກ ໂອ້ຍ